ຕອນບ່າຍຂອງວັນທີ 29 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ໄດ້ຈັດພິທີເຊັນສັນຍາສະໜອງທຶນບ້ວງເງິນສະສົມຂອງ ທສວ ປະຈຳປີ 2026 ລະຫວ່າງ ທສວ ກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ສຄອສ ໃຫ້ກຽດເປັນປະທານ ແລະ ເປັນສັກຂີພິຍານໃນພິທີຄັ້ງນີ້ ໂດຍທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານ ທສວ ພ້ອມດ້ວຍບັນດາສະມາຊິກສະພາບໍລິຫານຂອງ ທສວ ແລະ ບັນດາຄະນະບໍລິຫານງານຂອງ ທສວ ແລະ ບັນດາຄະນະບໍລິຫານງານຂອງ ສຄອສ, ບັນດາກົມທີ່ກ່ຽວຂ້ອງຂອງກະຊວງອຸດສາຫະກຳ ແລະ ການຄ້າ, ສະມາຄົມນັກທຸລະກິດ ແລະ ສຄອສ ເຂົ້າຮ່ວມ, ລວມທັງໝົດຈຳນວນ 75 ທ່ານ. ທສວ ສະໜອງທຶນໃຫ້ກອງທຶນນາງຟ້າ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນຄັ້ງນີ້ມູນຄ່າ 5,000 ລ້ານກີບ ເປັນໄລຍະເວລາ 5 ປີ. ໄລຍະຜ່ານມາ, ທສວ ໄດ້ສະໜອງທຶນໃຫ້ກອງທຶນນາງຟ້າຈຳນວນ 500 ລ້ານກີບ ປີ 2020 ຫາ 2025. ຈຸດປະສົງການສະໜອງທຶນຄັ້ງນີ້ ເພື່ອເພີ່ມທຶນຄ້ຳປະກັນສິນເຊື່ອໃຫ້ກອງທຶນນາງຟ້າ ນຳໄປຄ້ຳປະກັນໃຫ້ຈຸນລະວິສາຫະກິດທີ່ມີຫຼັກຊັບຄ້ຳປະກັນບໍ່ພຽງພໍ ແຕ່ຕ້ອງການຂໍສິນເຊື່ອຈາກທະນາຄານທຸລະກິດ ໃຫ້ສາມາດເຂົ້າເຖິງແຫຼ່ງທຶນຂອງທະນາຄານທຸລະກິດໄດ້. ນອກຈາກການປະກອບທຶນເພີ່ມໃຫ້ແລ້ວ, ທສວ ຍັງມີທຶນສົ່ງເສີມວິຊາການ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຈຸນລະວິສາຫະກິດ ແລະ ສຄອສ, ເຊິ່ງ ສຄອສ ຕ້ອງໄດ້ຂຽນບົດສະເໜີໂຄງການຕາມລະບຽບຂອງ ທສວ.